ອ້າຍນີ້ລາວຖາມວ່າລົດຂາຍບໍ່? ຍອມຮັບວ່າມີຄວາມຄິດຢາກຂາຍເນາະ ປີກາຍເນາະ ປີກາຍ ແລ້ວກະປີນີ້ຊ່ວງກີ້ນີ້ກະຄິດຢາກຂາຍຢູ່. ກູເອົາມາກະເອົາມາໄວ້ຊື່ໆເນາະ ຈອດຈັ່ງຊີ້ລະເດ້ ໄດ້ເສຍຄ່າບຳລຸງຮັກສາ. ລົດນີ້ເຮົາບໍ່ໃຊ້ດົນກໍບໍ່ໄດ້ເດ້ ນີ້ຄືໝໍ້ໄຟເນາະ ໝໍ້ໄຟຂ້ອຍບໍ່ໄດ້ຂີ່ຊ່ວງຍາມຝົນ ຈອດໄວ້ຫຼາຍບໍ່ໄດ້ຂີ່ ມີແຕ່ຂີ່ໄປຝາກເຄື່ອງມາຫຼິ້ນມາລອຍໃກ້ໆນີ້ ກິໂລ 2 ກິໂລກໍເອົາມາຈອດແຕ່ລະມື້ ໝໍ້ໄຟກໍເສື່ອມ. ຊ່ວງນັ້ນລະຊ່ວງທີ່ເຮັດໃຫ້ຂ້ອຍຢາກຂາຍ. ແລ້ວຂ້ອຍປ່ຽນໜ່ວຍໃໝ່ ປ່ຽນມາອີກປະມານເດືອນໜຶ່ງ ຄົນລົດມາລັກໝໍ້ໄຟຂ້ອຍນີ້ ຂີ່ກໍຢາງແຕກຢາງຮົ່ວ ອີ່ຫຍັງມັນກໍເປັນຫຼັກການຂອງມັນແຫຼະ ຄ່າບຳລຸງຮັກສາ. ບັດນີ້ຢາກຂີ່ລົດໄປຫຼິ້ນອຸ່ນຈັກ ກໍຕ້ອງໄດ້ເຕີມນ້ຳມັນໄປພຸ້ນລະ ໄປທ່ຽວນີ້ທ່ຽວນັ້ນ ຕາດໄປນີ້ໄປນັ້ນ ກໍກິນເຫຼົ້າກິນເບຍ ກໍເສຍເງິນໄປຕື່ມອີກລະ. ຍາມຄິດວ່າຢາກຂາຍເນາະ ຕອນນັ້ນນະ ຖ້າຊິຂາຍແມ່ງມັນຊະບໍ່ເນາະ ຂາຍແລ້ວຊື້ລົດເກັງ ໄປດາວລົດເກັງມາຂີ່ ໄປຫຼິ້ນເທັກຫຼິ້ນບານຳໝູ່ ກໍຄືຊິໄຄ. ອັນນີ້ບໍ່ກ້າເອົາໄປເດ້ນີ້ ອາຍເພິ່ນ. ໄປຈອດຢູ່ເທັກຢູ່ບາ ເຂົ້າຫ້ອງເທັກຫ້ອງບາ ມີຄົນໃດຈັ່ງຊີ້ ເຂົາບໍ່ຄ່ອຍໄດ້ເອົາໄປດອກ ເອົາໄປເຂົາກໍຈອດພຸ້ນໄກໆພຸ້ນ ຜູ້ສາວກໍບໍ່ຢາກໄປນຳແລ້ວເນາະ. ແຕ່ວ່າຕອນນີ້ນີ້ປ່ຽນໃຈລະ ເພາະວ່າເຮົາເລີ່ມຕົ້ນໂຄງການໃໝ່ອີກຕົວໜຶ່ງ ຍັງຢູ່ໃນຂັ້ນທົດລອງ ຢູ່ໃນຊ່ອງໜຶ່ງ ຖ້າຜູ້ໃດເບິ່ງໃນຊ່ອງປະທານລີຈອງຕຸນ ຈະຮູ້ດອກການເຄື່ອນໄຫວ ຕົວນັ້ນຈະໄປພາກການກະເສດເນາະ. ເພາະສະນັ້ນເຮົາຈະທົດລອງຕົວນັ້ນ ຄັນວ່າໂອເຄນີ້ເຮົາຈະບໍ່ຂາຍລະ ຄັນຖ້າບໍ່ໂອເຄກໍບໍ່ແນ່ເນາະ. ຄັນຖ້າວ່າເຮົາຫາເງິນໃນເມືອງນີ້ກໍບໍ່ຄ່ອຍໄດ້ໃຊ້ລົດອັນນີ້. ທຳອິດວ່າເຮັດວຽກກ້ອງວຽກຫຍັງແລ້ວມັນໄດ້ໃຊ້ ແຕ່ວຽກກ້ອງກໍ ນ້ຳມັນມັນກໍແພງເນາະ ໄປແປງໄປຫຍັງກໍເຫຼືອໜ້ອຍ ກໍເລີຍອາໄສຂາຍອອນລາຍ ຂາຍອອນລາຍມັນກໍບໍ່ໄດ້ແກ້ຫຍັງ. ສ່ຳນີ້ເດີ ດຽວຕິດຕາມຕໍ່ໄປວ່າໂຄງການຈະເປັນແນວໃດ.